ໄອ້ທີ່ເພິ່ນວ່າບໍ່ມີຕົວຕົນນີ້ ເຮົາເບິ່ງບ່ອນໃດມັນກໍບໍ່ມີຕົວຕົນ ແມ່ນບໍ່? ເຮົາໄປເບິ່ງຕົ້ນໄມ້ ພິຈາລະນາເບິ່ງຕົ້ນໄມ້ ຕົ້ນໄມ້ກໍບໍ່ມີຕົວຕົນ ຕົ້ນໄມ້ກໍມາຈາກເຫດຈາກປັດໄຈ ມັນມີດິນ ມີອາກາດ ມີຫຍັງ ແມ່ນ້ຳມັນກໍມາຈາກເຫດປັດໄຈ ມັນກໍບໍ່ແມ່ນຕົວຕົນຂອງມັນ ມັນຄືເຫດຄືປັດໄຈ. ຕົວເຮົາກໍຄືກັນ ຕົວເຮົາກໍບໍ່ມີຕົວຕົນ. ອັນນີ້ມັນເປັນຄວາມຈິງຂອງທຸກຢ່າງຢູ່ແລ້ວ ເປັນທຳມະດາ. ແລ້ວເປັນຫຍັງຄືວ່າຮູ້ສຶກວ່າມີຕົວຕົນ? ຕົວນີ້ເປັນປະເດັນສຳຄັນທີ່ເພິ່ນໃຫ້ຮູ້ ຄືຮູ້ສິ່ງທີ່ມີຕົວຕົນນັ້ນແຫຼະ ແມ່ນບໍ່ຄູບາ? ຄືຮູ້ສິ່ງທີ່ມີຕົວຕົນນັ້ນແຫຼະ ແລ້ວເຮົາຈະເຂົ້າເຖິງຄວາມບໍ່ມີຕົວຕົນ. ສົມມຸດເຮົາຈະຮູ້ໄດ້ຈັ່ງໃດວ່າຕົ້ນໄມ້ນີ້ບໍ່ມີຕົວຕົນ? ຄູບາ ຕົ້ນໄມ້ກໍມີຕົວຕົນບໍ່? ໄອ້ຕົ້ນໄມ້ນະ ມັນກໍມີຕົວຕົນບໍ່? ຂ້ານ້ອຍຖາມຄູບາ. ເອີ້ນວ່າຄວາມບໍ່ມີຕົວຕົນ ມັນກໍອາດເຊື່ອງຊອດຢູ່ໃນຄວາມມີຕົວຕົນນັ້ນແຫຼະ ແມ່ນບໍ່? ເຮົາເບິ່ງຕົ້ນໄມ້ນີ້ ເບິ່ງດ້ວຍຕາເປົ່ານີ້ມີເນາະ ມີ ແຕ່ຖ້າເຮົາແຍກນີ້ມີບໍ່? ສົມມຸດເຮົາແຍກອອກນະ ມີບໍ່? ແລະໄອ້ຄວາມບໍ່ມີຕົວຕົນນີ້ ມັນກໍມີຢູ່ ຄວາມມີຕົວຕົນມັນກໍມີຢູ່ ແມ່ນບໍ່? ມັນມີສອງດ້ານເນາະ ເອີ້ນວ່າຄວາມຈິງໂດຍສົມມຸດ ຄວາມຈິງໂດຍປະລະມັດຫັ້ນນະ. ບັດນີ້ ພະພຸດທະເຈົ້າເພິ່ນສອນ ເພິ່ນກໍສອນໃຫ້ຮູ້ຕົວຕົນນັ້ນແຫຼະ ໃຫ້ຮູ້ທັງຕົວຕົນ ເພື່ອທີ່ຈະຮູ້ສິ່ງທີ່ບໍ່ມີຕົວຕົນ ໃຫ້ຮູ້ທັງໄອ້ອັດຕາຕົວຕົນນີ້ ແລ້ວກໍຮູ້ເຖິງສິ່ງທີ່ບໍ່ມີຕົວຕົນ. ເພິ່ນສອນ ເມື່ອຮູ້ຈັກສອງດ້ານນີ້ແລ້ວ ນີ້ທຸກຈຶ່ງຈະໝົດໄດ້. ຖ້າຮູ້ດ້ານດຽວນີ້ທຸກບໍ່ໝົດເດ້ ແມ່ນບໍ່ຄູບາ? ເຮົາຮູ້ຄວາມວ່າງ ທຸກມັນກໍຍັງມີຢູ່ ຕິດໃນຄວາມວ່າງ. ບາດນີ້ເຮົາບໍ່ຮູ້ຄວາມວ່າງ ເຮົາຮູ້ເຖິງຄວາມເປັນຕົວເປັນຕົນ ຕົວເຮົາ ຕົວເຂົາ ລາວ ເຂົາ ເຈົ້າ ມັນ ຊີ້. ອັນນີ້ເປັນໝາ ອັນນີ້ເປັນເປັດ ອັນນີ້ເປັນໄກ່ ອັນນີ້ເປັນເຮືອນເປັນຊານ ເຮົາຮູ້ໂຕນີ້ ແຕ່ເຮົາບໍ່ຮູ້ອີກດ້ານໜຶ່ງ ດ້ານທີ່ບໍ່ມີຫັ້ນນະ. ເອີ້ນວ່າສັດນີ້ມັນກໍມາຈາກເຫດຈາກປັດໄຈ ເຮືອນມັນກໍມາຈາກເຫດຈາກປັດໄຈ ຄົນເຮົາມັນກໍມາຈາກເຫດຈາກປັດໄຈ ແມ່ນບໍ່ຄູບາ? ມາຈາກເຫດຈາກປັດໄຈ. ອັນນີ້ຄືຄວາມຈິງ. ເມື່ອເຮົາຮູ້ໂຕນີ້ແຫຼະ ຄວາມບໍ່ຮູ້ມັນກໍຫາຍໄປ. ເມື່ອຄວາມບໍ່ຮູ້ຫາຍໄປ ເຫດຂອງທຸກມັນກໍດັບ. ເຫດຂອງທຸກຄືຄວາມເຂົ້າໃຈຜິດຫັ້ນນະ. ຄວາມເຂົ້າໃຈຜິດມັນເປັນເຫດຂອງຄວາມທຸກ ມັນເປັນເຫດໃຫ້ໄປຢາກຜິດວິທີນະ. ມັນເປັນເຫດໃຫ້ເຮັດຜິດ ເວົ້າຜິດ ກະທຳຜິດ. ເມື່ອວ່າເຮົາເຮັດຜິດ ກະທຳຜິດ ເວົ້າຜິດ ຄວາມທຸກມັນກໍຕາມມາ. ເມື່ອວ່າເຮົາເຮັດບໍ່ເປັນລະບຽບ ຄິດບໍ່ເປັນລະບຽບ ເວົ້າບໍ່ເປັນລະບຽບ ຄວາມທຸກມັນກໍຕາມມາ. ຄືເສົາໄຟຫັ້ນແຫຼະ ຖ້າເຮົາຕັ້ງມັນບໍ່ທ່ຽງນີ້ ມັນກໍລົ້ມ ແມ່ນບໍ່ຄູບາ? ຖ້າເຮົາຕັ້ງຊື່ໆນີ້ ມັນກໍຢືນຢູ່ດົນ ເອີ້ນວ່າ ຖ້າເຮົາເຮັດຖືກ ເວົ້າຖືກ ຜົນທີ່ຕາມມາຄືຄວາມບໍ່ທຸກ. ຖ້າເຮົາເຮັດຜິດ ເວົ້າຜິດ ຄິດຜິດ ຜົນທີ່ຕາມມາກໍຄືອັນຄວາມທຸກ. ໄອ້ຄວາມທຸກມັນກໍບໍ່ມີຕົວຕົນ ແມ່ນບໍ່? ເພາະມັນມາຈາກເຫດ ຄືການເວົ້າຜິດ ຄິດຜິດ ໄອ້ກະທຳຜິດໄປເດ້ ຄືຄວາມເຫັນຜິດ ຄືຄວາມບໍ່ຮູ້ ບໍ່ຮູ້ຈັກຕົວເອງ ບໍ່ຮູ້ຈັກຕົ້ນໄມ້ ບໍ່ຮູ້ຈັກທຳມະຊາດ ບໍ່ຮູ້ຈັກ ມັນກໍທຸກ ແມ່ນບໍ່? ເຮົາບໍ່ຮູ້ຈັກເຫດມາ ເຮົາກໍເລີຍທຸກເດ້ ເຮົາກໍເລີຍມີຕົວຕົນ. ແຕ່ຖ້າເຮົາຮູ້ຈັກເຫດນີ້ ເຮົາຈະບໍ່ທຸກ ຈະບໍ່ມີຕົວຕົນ ຕົວຕົນມັນກໍດັບໄປ. ແມ່ນບໍ່? ພະພຸດທະເຈົ້າເພິ່ນສອນໃຫ້ຮູ້ເຫດເດ້ ແມ່ນບໍ່? ສອນໃຫ້ຮູ້ເຫດ. ອັນນີ້ເຫດຂອງຄວາມທຸກ ອັນນີ້ເຫດຂອງຄວາມບໍ່ທຸກ ຄືຄວາມດັບທຸກຫັ້ນນະ. ຕົວໃດເປັນເຫດຂອງຄວາມດັບທຸກ ຕົວໃດເປັນເຫດຂອງຄວາມທຸກ ເພິ່ນໃຫ້ຮູ້ຕົວນີ້. ເມື່ອຮູ້ຕົວນີ້ແລ້ວກໍໝົດໜ້າທີ່ ໝົດໜ້າທີ່ຂອງຄວາມເປັນສາວົກຂອງເພິ່ນ. ໃຫ້ຮູ້ຕົວນີ້ ເພິ່ນໃຫ້ມີຄວາມຮູ້ ຄືຮູ້ເຫດນະ ຮູ້ເຫດ. ຄືຂ້ານ້ອຍຍົກຕົວຢ່າງຫັ້ນແຫຼະ ຖ້າເຮົາປູກເຂົ້າເນາະ ປູກເຂົ້າໃສ່ຫີນນີ້ ເຂົ້າມັນຈະບໍ່ຂຶ້ນເດ້ ແມ່ນບໍ່? ຖ້າປູກໃສ່ດິນດີນີ້ ເຂົ້າມັນກໍຂຶ້ນ. ອັນນີ້ຄືການຮູ້ຈັກເຫດ. ເມື່ອວ່າເຮົາປູກໃສ່ຫີນ ມັນກໍບໍ່ໄດ້ກິນຜົນ. ເມື່ອເຮົາປູກໃສ່ດິນ ເຮົາຈຶ່ງໄດ້ກິນຜົນ. ເມື່ອເຮົາເຂົ້າໃຈເຫດຖືກຕ້ອງ ເຮົາຄິດຖືກ ເວົ້າຖືກ ກະທຳຖືກ ຜົນທີ່ຕາມມາຄືຄວາມບໍ່ທຸກ. ເມື່ອເຮົາເຮັດຜິດ ເວົ້າຜິດ ທຳຜິດ ຜົນທີ່ຕາມມາຄືຄວາມທຸກ. ໄອ້ຄວາມທຸກນະ ມັນກໍມາຈາກເຫດ, ໄອ້ຄວາມບໍ່ທຸກມັນກໍມາຈາກເຫດ. ໄອ້ຄວາມທຸກມັນກໍບໍ່ແມ່ນຕົວຕົນຂອງເຮົາ ຂອງເຂົາ, ມັນຄືເຫດຄືປັດໄຈຂອງມັນ. ໄອ້ຄວາມບໍ່ທຸກມັນກໍບໍ່ແມ່ນຂອງເຮົາ ຂອງເຂົາ, ມັນກໍເປັນເຫດເປັນປັດໄຈຂອງມັນ. ເມື່ອເຮົາສ້າງເຫດດີ ຜົນທີ່ຕາມມາຄືດີ. ສ້າງເຫດຂອງນິບພານ ຜົນທີ່ຕາມມາມັນກໍຄືນິບພານ. ຖ້າເຮົາສ້າງເຫດຂອງການບໍ່ມີນິບພານ ສ້າງທຸກເພີ່ມ ສ້າງເພີ່ມ ມັນກະ ເຮົາກໍຢູ່ນຳທຸກຕະຫຼອດໄປຫັ້ນແຫຼະ ແມ່ນບໍ່? ເຮົາກໍຈະທຸກ ວຽນວ່າຍຕາຍເກີດຢູ່ຕະຫຼອດໄປ ເພາະວ່າເຮົາບໍ່ໄດ້ສ້າງເຫດຂອງນິບພານ ເຮົາກໍເລີຍໄປນິບພານບໍ່ໄດ້. ເຫດນິບພານ ເພິ່ນກໍສອນ ເພິ່ນກໍວາງໄວ້ ທຸກຢ່າງລວມລົງທີ່ປັດຈຸບັນ. ເມື່ອເຮົາຢູ່ປັດຈຸບັນ ຮຽນຮູ້ປັດຈຸບັນ, ອະດີດທັງຫຼາຍຖິ້ມ, ອະນາຄົດບໍ່ກັງວົນ, ນິບພານມັນກໍຈະປາກົດຂຶ້ນມາ. ນິບພານບໍ່ໄດ້ສະແຫວງຫາໄກ, ຄືເຮົາບໍ່ສ້າງເຫດຂອງຄວາມທຸກທັງຫຼາຍທັງປວງ. ເຫດຄືການໄປຍຶດເອົາເຖິງອະດີດອະນາຄົດນະ, ໄປຍຶດເອົາອະດີດອະນາຄົດ ເຖິງພາບຈຳຕ່າງໆ ໃນທີ່ເຮົາເຄີຍເຮັດຜ່ານມາ ແລ້ວກໍປຸງແຕ່ງເຖິງອະນາຄົດນີ້ ທຸກມັນກໍເລີຍຍາວນານເດ້. ອັນນີ້ຖ້າເຮົາຕັດເຫຼືອໃນປັດຈຸບັນ ເຮົາກໍຈະປາກົດເຖິງທາງພົ້ນທຸກ, ຈະໄດ້ຄວາມຮູ້ ຮູ້ແຈ້ງຂຶ້ນມາ, ຮູ້ແຈ້ງທາງພົ້ນທຸກ. ຈະໄດ້ພົ້ນທຸກແລ້ວເຮົາກໍໝົດ. ແມ່ນຫຍັງເກາະ? ຮູ້ ຮູ້ຊື່ໆ ຮູ້ແລ້ວກໍແລ້ວນະ. ຄືຕອນຍັງນ້ອຍເນາະ ເຮົາເຄີຍເປັນເນາະ ເຮົາເຫັນ ເຮົາໄດ້ເບິ່ງສຳຜັດ ເຮົາຮູ້ຢູ່ ແຕ່ວ່າເຮົາບໍ່ເຂົ້າໃຈຄວາມໝາຍ ແມ່ນບໍ່? ເຮົາບໍ່ເຂົ້າໃຈຄວາມໝາຍ. ຕໍ່ເມື່ອເຮົາໃຫຍ່ຂຶ້ນມາ ເຮົາກໍເລີ່ມສະສົມ ໂຕນີ້ເປັນເຮືອນ ໂຕນີ້ເປັນຄຳດ່າ ໂຕນີ້ເປັນຄຳຊົມ ໂຕນີ້ເປັນທ້າວກໍ ໂຕນີ້ເປັນທ້າວງໍ. ເຮົາຮູ້ຈັ່ງຊີ້ ເຮົາສະສົມ ເຮົາຈຳໄວ້ ຈຳໄວ້ແລ້ວເຮົາກໍເລີຍໝັ້ນໃຈວ່າ ອັນນີ້ທ້າວກໍ ອັນນີ້ທ້າວງໍ ອັນນີ້ເຮືອນ ອັນນີ້ຊານ ອັນນີ້ຄຳດ່າ ອັນນີ້ຄຳຊົມ. ແຕ່ຄວາມຈິງນີ້ ຄຳດ່າຄຳຊົມ ມັນກໍຄືຄຳສົມມຸດ ແມ່ນບໍ່? ທີ່ເຮົາໄປໃຫ້ຄວາມສຳຄັນມັນຊື່ໆ. ເມື່ອວ່າເຂົາເວົ້າແບບນີ້ ເຮົາກໍເລີຍວ່າຄຳດ່າ ເຮົາກໍເລີຍທຸກຍ້ອນຄຳດ່າ. ເມື່ອເຂົາເວົ້າແບບນັ້ນ ເປັນຄຳຊົມ ເຮົາກໍເລີຍ ໂອ້ ນີ້ຄຳຊົມ ເຮົາກໍເລີຍດີໃຈນຳຄຳຊົມ. ອັນນີ້ເອີ້ນວ່າຮູ້ ບໍ່ໄດ້ຮູ້ໃນປັດຈຸບັນເດ້ ໂຕນີ້ ບໍ່ໄດ້ຮູ້ຊື່ໆ. ການຮູ້ຊື່ໆ ຄືຮູ້ແລ້ວກໍຖິ້ມຄວາມໝາຍ. ຮູ້ໃນປັດຈຸບັນ ຖິ້ມຄວາມໝາຍທີ່ເຮົາໄປໝັ້ນໝາຍໄວ້ ໃຫ້ຮູ້ຊື່ໆ. ໄດ້ເຫັນທາງຕາກໍເຫັນຊື່ໆ ລາວຍ່າງ ລາວນັ່ງ ລາວນອນ. ຄົນທັງຫຼາຍເຂົາເອີ້ນວ່າ ອັນນີ້ການຍ່າງ ອັນນີ້ການນັ່ງ ອັນນີ້ການນອນ. ຖ້າເຮົາບໍ່ຮູ້ຊື່ໆນີ້ ເວລາລາວເຮັດຈັ່ງຊັ້ນ ເວລາລາວນັ່ງເນາະ ລາວລະວ່າຕົວເອງຢືນ ນີ້ ເຮົາກໍຈະໂກດທັນທີ ໂອ້ ບໍ່ແມ່ນເດ້ ບໍ່ແມ່ນ. ອັນນີ້ເອີ້ນວ່າເຮົາບໍ່ຊື່ ເຮົາໄປຂັດໂລກມັນຊະ. ທາງທີ່ຈິງມັນກໍຄືຄຳສົມມຸດຂຶ້ນມາ. ອັນນີ້ຄືການຢືນ. ບາງທີລາວນອນ ເຂົາວ່າລາວຢືນກໍໄດ້ ມັນຈະເປັນຫຍັງຊີ້ນະ. ຖ້າຮູ້ຊື່ໆເດ້ ເຮົາເບິ່ງຊື່ ເຮົາເບິ່ງຊື່ ໄດ້ຍິນຊື່ ໄດ້ຟັງຊື່. ເຮົາສະຫຼັດຄືນ ເຮົາສົ່ງຄືນວ່າຊະ ສົ່ງຄືນ ເຮົາບໍ່ເອົາຄວາມໝາຍນຳໂລກ. ລາວຈະດ່າ ແລ້ວກະໄດ້ຍິນຊື່ໆ ເຮົາສົ່ງຄືນ ເຮົາບໍ່ເອົາຫັ້ນນະ. ເຮົາເຫັນຮູບພາບ ເຮົາກໍເຫັນຊື່ໆ ເຮົາສົ່ງຄືນ ເຮົາບໍ່ເອົາ ບໍ່ເອົາມາໃຫ້ຄວາມໝາຍ ບໍ່ເອົາມາໃຫ້ຄ່ານະ ເຮົາກໍເລີຍບໍ່ທຸກນະ ເຮົາກໍເລີຍຈະດັບທຸກນະ. ອັນນີ້ຄືຮູ້ ອັນນີ້ຄືປັດຈຸບັນ ປັດຈຸບັນຄືຮູ້ຊື່ໆ ຮູ້ຢູ່ຕົວເອງຫັ້ນແຫຼະ ຮູ້ຊື່ໆ ແມ່ນແຫຼະ ຮູ້ຊື່ໆ ຮູ້ກັບສິ່ງທີ່ເຫັນ ຮູ້ ເຫັນກໍເຫັນຊື່ໆ ຟັງກໍຟັງຊື່ໆ ຫັ້ນນະ. ອັນນີ້ຄືການສະຫຼັດຄືນ ການສົ່ງຄືນ ສົ່ງຄືນຄວາມທຸກເຮົາ ເຮົາສົ່ງຄືນ ໃຫ້ມັນເປັນຄວາມທຸກ ແຕ່ເຮົາຢ່າໄປທຸກກັບຄວາມທຸກ ເຂົ້າໃຈບໍ່? ໃຫ້ທຸກມັນເປັນຄືຄວາມທຸກຫັ້ນແຫຼະ ໃຫ້ສ່ຽງມັນເປັນພຽງສ່ຽງ ເຮົາຢ່າໄປສ່ຽງນຳມັນ ໃຫ້ຮູບພາບເປັນຮູບພາບ ເຮົາຢ່າໄປຮູບພາບກັບມັນ. ສິ່ງໃດທີ່ມາກະທົບ ຮັບຮູ້ທາງໃຈກໍຕາມ ໃຫ້ມັນເປັນການຮັບຮູ້ທາງໃຈ ແບບນີ້ເດ້ ເຮົາຈຶ່ງຈະຖອນອອກມາ ແລ້ວກໍ ທາງພົ້ນທຸກຈະປາກົດຂຶ້ນມາ ນິບພານຈະປາກົດຂຶ້ນມາ. ນິບພານບໍ່ໄດ້ແມ່ນວ່າເຮົາຈະເບິ່ງທາງໜ້າເດ້ ບໍ່ແມ່ນການເບິ່ງທາງໜ້າເດ້ ຄືການຖອຍຫຼັງນະ ຄືການຖອຍຫຼັງ ບໍ່ແມ່ນການໄປສະແຫວງຫາອີກ ຄືການຢຸດສະແຫວງຫາ ຢູ່ໃນປັດຈຸບັນຫັ້ນແຫຼະ ມັນຢູ່ໃນປັດຈຸບັນ. ເມື່ອເຮົາບໍ່ຖິ້ມປັດຈຸບັນນີ້ ກໍຖືວ່າຈົບເລີຍ ຈຸດເລີ່ມຕົ້ນ ປານກາງ ສູງສຸດ ກໍຢູ່ບ່ອນດຽວກັນ ຄືປັດຈຸບັນແຫຼະ. ຄົນທຳມະດາຮູ້ປັດຈຸບັນ ແຕ່ວ່າເຂົາບໍ່ໄດ້ໝັ້ນໃຈໃນປັດຈຸບັນ. ແຕ່ວ່າຜູ້ປະຕິບັດທຳ ຜູ້ສະແຫວງຫາທາງພົ້ນທຸກນີ້ ເຂົາຮູ້ປັດຈຸບັນ ແລ້ວເຂົາໝັ້ນໃຈປັດຈຸບັນ. ເຂົາປ່ອຍວາງໃນປັດຈຸບັນ ແລ້ວກໍຈົບທີ່ປັດຈຸບັນ. ແຕ່ຄົນທົ່ວໄປນີ້ ປຸຖຸຊົນນີ້ ບາງຄັ້ງເຂົາກໍບໍ່ຮູ້ ກໍບໍ່ຮູ້ຊ້ຳປັດຈຸບັນແມ່ນຫຍັງ ບໍ່ຮູ້ ບໍ່ສົນໃຈ ບໍ່ໄດ້ລະນຶກຮູ້. ບາງຄັ້ງໂກດກໍບໍ່ຮູ້ ອັນນີ້ເຮົາໂກດເລີຍ ລາວດ່າຂ້ອຍ ຂ້ອຍດ່າເຈົ້າ. ອາດຈະລືມປັດຈຸບັນ ລືມຮູ້ຊື່ໆນະ ລືມລົມ ມັນກໍເລີຍຍາວນານນະ ມັນກໍເລີຍເພີ່ມທຸກສ້າງທຸກນະ ມັນກໍເລີຍບໍ່ຮູ້ທາງພົ້ນທຸກນະ ມັນກໍເລີຍບໍ່ໄດ້ກ້າວໄປທາງພົ້ນທຸກ. ມັນມີແຕ່ຈະເອົາ ແຕ່ບໍ່ສົ່ງຄືນນະ. ແບບນີ້ ທາງທີ່ເປັນຄວາມຮູ້ ເພື່ອຄວາມບໍ່ມີຕົວຕົນນະ ເປັນແບບນີ້ ຄືຖອນຕົວເອງອອກມາຈາກໂລກຫັ້ນແຫຼະ. ຈຸດເລີ່ມຕົ້ນ ຄືປັດຈຸບັນນີ້ ຈຸດເລີ່ມຕົ້ນເດ້ ຄືຮູ້ຊື່ໆນີ້ ປານກາງກໍຄືປັດຈຸບັນ ຮູ້ຊື່ໆນີ້ ສຸດທ້າຍເວລາຈົບສິ້ນ ໝົດທຸກໝົດໂສກແລ້ວ ກໍຄືປັດຈຸບັນນີ້ຄືເກົ່າ ບໍ່ຮູ້ວ່າ ຄວາມສຸກອັນສູງສຸດ ອັນທີ່ເຮົາໃຝ່ຝັນ ທີ່ເຮົາປາດຖະໜານະ ມັນບໍ່ໄດ້ຢູ່ໄກເດ້ ມັນບໍ່ໄດ້ຢູ່ທາງອື່ນເດ້ ມັນບໍ່ໄດ້ຢູ່ທາງໃດເດ້ ມັນຢູ່ນີ້ເດ້. ຖ້າເຮົາຢາກຈົບນີ້ ເຮົາຢູ່ນີ້ ເຮົາເຊື່ອໝັ້ນຢູ່ນີ້ໂລດ ເຮົາເຊື່ອໝັ້ນໃນປັດຈຸບັນໂລດ ເຮົາເຊື່ອໝັ້ນຄືຈົບຢູ່ນີ້ເລີຍ ເຫັນຄືເຫັນ ຈົບເລີຍ ຄືເຫັນຊື່ໆ ຮູ້ຊື່ໆ. ປຸງແຕ່ງກໍໃຫ້ມັນເປັນເລື່ອງຂອງຄວາມປຸງແຕ່ງ ຄວາມຄິດນະ ຄູບານະ ເວລາມັນຄິດຂຶ້ນມານີ້ ເຮົາຍ່ອມຮູ້ຢູ່ແລ້ວນະ ແມ່ນບໍ່ ວ່າມັນຄິດ ແມ່ນບໍ່? ແຕ່ເຮົາຫາກບໍ່ຮູ້ໂຕຊື່ໆ ແມ່ນບໍ່? ເວລາເວທະນາເກີດຂຶ້ນ ເຢັນ ຮ້ອນ ອ່ອນ ແຂງນີ້ ສຸກ ຫຼື ທຸກນີ້ ອຶດອັດບໍ່ ຫຼືວ່າບໍ່ອຶດອັດນີ້ ມັນຍັງມີຄວາມຮູ້ຢູ່ແລ້ວ ແຕ່ວ່າເຮົາຫາກບໍ່ຮູ້ສຶກໂຕ. ບັດນີ້ເວລາລົມຫາຍໃຈເຂົ້າເນາະ ລົມຫາຍໃຈເຂົ້າ ລົມຫາຍໃຈອອກນີ້ ມັນຍັງຮູ້ຢູ່ແລ້ວ ໂດຍທີ່ບໍ່ຕ້ອງກຳນົດເດ້ ມັນຍັງຮູ້ຂອງມັນຢູ່ແລ້ວ ແຕ່ເຮົາຫາກບໍ່ຮູ້ສຶກໂຕ ເຮົາບໍ່ໄດ້ການບ້ານນີ້ ສະແດງວ່າໄອ້ຄວາມຄິດນີ້ກາຍເປັນສິ່ງທີ່ຖືກຮູ້ ແມ່ນບໍ່? ເວທະນາ ເຢັນ ຮ້ອນ ອ່ອນ ແຂງນີ້ ມັນກໍເປັນສິ່ງທີ່ຖືກຮູ້ ລົມຫາຍໃຈເຂົ້າອອກນີ້ ມັນກໍເປັນສິ່ງທີ່ຖືກຮູ້ ແມ່ນບໍ່? ເມື່ອມັນເປັນສິ່ງທີ່ຖືກຮູ້ແລ້ວ ມັນກໍບໍ່ແມ່ນຂອງເຮົາ ແມ່ນບໍ່? ເພາະມັນເປັນສິ່ງທີ່ຖືກຮູ້ເດ້ ມັນຖືກຮູ້ເດ້. ໄອ້ຜູ້ທີ່ຮູ້ນະ ມີຢູ່ແລ້ວ ທີ່ຮູ້ຊື່ນະ ແຕ່ເຮົາຫາກບໍ່ຮູ້ສຶກໂຕ ເຮົາລືມນະ ເຮົາລືມໂຕນະ ເຮົາກໍເລີຍໄປເປັນຄວາມຄິດ ໄປຮູ້ຄວາມຄິດ ແລ້ວເປັນຄວາມຄິດ ເອີ ຂ້ອຍຄິດ ເຈົ້າຄິດ ລາວຄິດ ເອີ ເວລານີ້ໂກດກໍໂກດເລີຍ ໂມໂຫກໍໂມໂຫເລີຍ ກໍເລີຍເປັນຄວາມຄິດເລີຍ. ເຮົາຄືຄວາມຄິດ ຄວາມຄິດຄືເຮົາ ມັນບໍ່ໄດ້ແຍກອອກຈາກຄວາມຮູ້ຊື່ໆນະ. ຖ້າຄວາມຮູ້ ມັນຍັງບໍ່ເຫຼືອສິ່ງທີ່ຖືກຮູ້ນະ ອັນນີ້ເຮົາຍັງໄປຮູ້ຢູ່ ມີເຮົາໄປຮູ້ຢູ່ ເຮົາຮູ້ອາລົມ ເອີ ຂ້ອຍໂກດລາວ ຂ້ອຍຊັງລາວ ທີ່ຈິງເຮົາກໍຖືກຮູ້ຄືກັນ ແຕ່ເຮົາຫາກບໍ່ຮູ້ໂຕ ເຮົາກໍເລີຍບໍ່ເຫັນວ່າຕົວເອງນີ້ຖືກຮູ້ ວ່າລົມຫາຍໃຈນີ້ຖືກຮູ້ ວ່າຄວາມຮູ້ສຶກນີ້ຖືກຮູ້ ແມ່ນບໍ່? ຄູບາເຄີຍສຳຜັດເຫັນບໍ່ ວ່າຕົວເຮົານີ້ຖືກຮູ້ນະ ວ່າຕົວເຮົານີ້ບັງຄັບບັນຊາບໍ່ໄດ້ ແມ່ນບໍ່? ລົມຫາຍໃຈ ເບິ່ງແຕ່ລົມຫາຍໃຈນະ ເຮົາຍັງບັງຄັບບໍ່ໄດ້ ແມ່ນບໍ່? ເບິ່ງລົມຫາຍໃຈ ເບິ່ງຮ່າງກາຍດູ ເບິ່ງ ດຽວໜາວ ດຽວຮ້ອນ ເວລາມັນໜາວໃນໃຈມັນເສົ້າແລ້ວກໍບໍ່ໄດ້ແລ້ວບັດນີ້ ເວລາມັນເຈັບບັດນີ້ ເຈັບປວດຂຶ້ນມານີ້ກໍຫ້າມບໍ່ໄດ້. ເບິ່ງທາງນອກກໍຄືກັນ ເບິ່ງ ລົມພັດກໍຫ້າມບໍ່ໄດ້, ຄົນຊິເຖົ້າ ຊິແກ່ ຊິຕາຍ, ລູກຮ້ອງໄຫ້ກໍຊ່ອຍກັນບໍ່ໄດ້ ບາດນີ້ຫ້າມບໍ່ໄດ້ ເຫັນບໍ່? ຈຶ່ງຮູ້ທັງໝົດເດ້ ມີຄວາມປ່ຽນແປງ ມີຄວາມບໍ່ມີຕົວຕົນປາກົດຢູ່ເລີຍ. ແຕ່ຫາກເຮົາບໍ່ຮູ້ສຶກໂຕ ຕົວເຮົາກໍຄືກັນແຫຼະ, ຕົວເຮົາກໍເປັນສິ່ງທີ່ຖືກຮູ້, ຕົວເຮົາກໍບໍ່ແມ່ນຕົວເຮົາເອງ. ຕົວເຮົາກໍຖືກຕົວເຮົາຫຼອກ, ແຕ່ວ່າເປັນຫຍັງຄືເປັນຈັ່ງຊັ້ນ? ກໍເພາະວ່າເຮົາບໍ່ຮູ້ສຶກໂຕນີ້, ເຮົາບໍ່ຮູ້ສຶກໂຕຕົວເອງ, ເຮົາກໍເລີຍບໍ່ເຫັນຕົວເອງ, ເມື່ອບໍ່ເຫັນຕົວເອງ, ເຮົາກໍເລີຍມີຕົວເອງ, ເປັນຕົວເອງ, ແລ້ວກໍທຸກນຳຕົວເອງ, ສ້າງເອງ, ທຸກເອງ. ດຽວປຸງ ແລ້ວກໍຍຶດ ແລ້ວກໍຢາກ ແລ້ວກໍທຸກ, ປຸງ ຍຶດ ຢາກ ຮູ້ ທຸກ, ບໍ່ເຫັນທາງອອກ. ເພື່ອເຮົາບໍ່ເຫັນທາງອອກ ເພາະເຮົາບໍ່ຮູ້ສຶກໂຕເດ້. ເຮົາບໍ່ກັບມາ, ເປັນຫຍັງບໍ່ກັບມາ? ເພາະເຮົາບໍ່ໄດ້ຟັງຄຳສອນພະພຸດທະເຈົ້າ, ບໍ່ໄດ້ປະຕິບັດຕາມເພິ່ນ, ເຮົາກໍເລີຍອອກຈາກນີ້ລະ ບໍ່ໄດ້ລະ. ຖ້າເຮົາຍອມສ່ຽງ, ຍອມສັດທາ, ຍອມເຊື່ອເພິ່ນຄັ້ງໜຶ່ງໃນຊີວິດ, ຖິ້ມຊີວິດເຊື່ອເພິ່ນ, ຮູ້ສຶກໂຕ, ສ້າງຄວາມຮູ້ສຶກໂຕຂຶ້ນມາຢູ່ກັບປັດຈຸບັນ, ຮູ້ຊື່ໆ ປະຕິບັດຕາມທີ່ເພິ່ນສອນ. ຮູ້ຮ່າງກາຍນີ້ບໍ່ແມ່ນຂອງເຮົາ, ຮ່າງກາຍນີ້ເຮັດເອງ, ດຳເນີນເອງ, ຫາຍໃຈເຂົ້າຫາຍໃຈອອກເອງ. ຈົນວ່າຮູ້ແຈ້ງເຖິງຄຳສອນຂອງເພິ່ນວ່າ ຕົວເຮົານີ້ບໍ່ມີ, ນີ້ຄືຈົບເລີຍ. ມາຮູ້ຈັກວ່າ ຕົວເຮົານີ້ບໍ່ມີ, ຕົວຕົນນີ້ບໍ່ມີ ກໍຈົບເລີຍ. ຊິຮູ້ຈັກກໍໂດຍການຮູ້ຈັກຕົວເອງຄືເກົ່າ, ຮູ້ຈັກຄວາມມີຕົວຕົນ ເພື່ອເຂົ້າເຖິງຄວາມບໍ່ມີຕົວຕົນ, ຄືເຂົາອະທິບາຍມາລະ. ຮູ້ຈັກຄວາມມີ ເພື່ອຊິພິຈາລະນາເຖິງຄວາມບໍ່ມີ ແມ່ນບໍ່? ເຮົາຈະເຂົ້າເຖິງຄວາມວ່າງ, ເຮົາພິຈາລະນາ, ເຮົາຍຶດໝັ້ນໃນຮູບ, ໃນຮູບພາບ, ໃນຮູບງາມ, ເຮົາກໍເອົາຮູບນັ້ນມາເບິ່ງຄວາມຈິງ, ມາແຍກອອກເບິ່ງຄວາມຈິງ. ແຍກອອກມາແລ້ວ ເຫັນຄວາມຈິງແລ້ວ ກໍຄືມັນບໍ່ມີຫຍັງຫັ້ນແຫຼະ. ເຮົາກໍຈະມາຮູ້ສຶກໂຕວ່າ ໂອ້ ມັນບໍ່ມີຫຍັງ, ມັນຈະມີປັນຍາໂຕນີ້ເກີດ ໃນຄວາມຮູ້ໂຕນີ້ ທີ່ເພິ່ນຕ້ອງການໃຫ້ມີ ຄວາມຮູ້ທີ່ມັນດັບເຫດຂອງທຸກ, ຄວາມຮູ້ທີ່ເພີ່ມທາງດັບທຸກ, ລົດລະບັ່ນທອນເຫດຂອງຄວາມທຸກ, ມີຄວາມຮູ້ໂຕນີ້ແຫຼະ ປາກົດຂຶ້ນມາ. ຮັລໂຫຼ ຮັລໂຫຼ. ຮັລໂຫຼ ໄດ້ຍິນບໍ່ຄູບາ? ເພາະວ່າຂ້ານ້ອຍບໍ່ຄ່ອຍໄດ້ຍິນນະ, ສຽງມັນເບົາ ຈັກເປັນນຳໂທລະສັບ ເປັນນຳຫຍັງ? ແຕ່ວ່າຄູບາກໍໄດ້ຍິນຊັດເຈນເນາະ. ຄູບາເຂົ້າໃຈວ່າຄູບາໄດ້ຄຳຕອບບໍ່? ວ່າ ແມ່ນຫຍັງເກາະ ແມ່ນຫຍັງເກາະ? ເຫດເກີດຈາກເຮົາແມ່ນແຫຼະ. ໃຊ້ຊີວິດຮ່ວມຫຼາຍຄົນ ຕ້ອງອາໄສການ ໜຶ່ງ ສັງລວມ ມັນກໍມີຫຼາຍແຫຼະ ສັງລວມ ອົດທົນ ຝືນໃຈ ແລ້ວກໍຫັດເສຍສະຫຼະຄວາມປະໂຫຍດສ່ວນໂຕໄດ້ໜ້ອຍໜຶ່ງເພື່ອສ່ວນລວມນະ. ມັນກໍມີຫຼັກທຳທີ່ເພິ່ນໃຫ້ຢູ່ຮ່ວມກັນເດ້. ໜຶ່ງກໍຂົ່ມໃຈຕົວເອງ ຢ່າເຮັດຕາມໃຈຕົວເອງຫັ້ນນະ. ອົດທົນ ອົດທົນເຖິງຄວາມຮ້ອນຄວາມໜາວ ອົດທົນເຖິງພາຍນອກ ແລະ ອົດທົນ ແລ້ວກໍສັງລວມລະວັງຕົວເອງ ແລະ ສຸດທ້າຍກໍມີຄວາມເສຍສະຫຼະໃນໝູ່ສັງຄົມຫັ້ນນະ ໝູ່ພວກຫັ້ນນະ. ເມື່ອເຮົາຢູ່ ເມື່ອເຮົາປະຕິບັດແບບນີ້ນີ້ ເຮົາກໍຈະເຂົ້າເຖິງຕົວເອງ ເຂົ້າເຖິງຄວາມເປັນຕົວຕົນຂອງຕົວເອງ ເຂົ້າໃຈຕົວເອງວ່າ ເອີ ເປັນຫຍັງຈິດໃຈເຮົາເປັນແບບນີ້ ເຊັ່ນວ່າ ເປັນຫຍັງໃຈເຮົາມັນຄືໂລບ ມັນຄືບໍ່ພໍໃຈ ຫຼືວ່າມັນຄືບໍ່ຮູ້ສຶກຫງຸດຫງິດ ຫຼືວ່າຮູ້ສຶກລຳຄານ ຮູ້ສຶກຕ່າງໆນານານີ້ ມັນກໍຈະເຂົ້າສູ່ໃຈຕົວເອງ ເຫັນຕົວເອງ. ຖ້າເຫັນຕົວເອງແລ້ວ ມັນກໍຈະວ່າງຈາກຕົວເອງນີ້. ທີ່ເຮົາຍັງມີບັນຫາເປັນທຸກຢູ່ ເພາະວ່າເຮົາຍັງສັບສົນຕົວເອງ ບໍ່ເຂົ້າໃຈຕົວເອງ ບໍ່ເຫັນຫົນທາງຂອງຕົວເອງຫັ້ນນະ. ນີ້ບໍ່ພົ້ນຈາກການຝຶກປະຕິບັດນີ້ ປະຕິບັດກຳມະຖານນີ້ ຕ້ອງເອົາກຳມະຖານເຮົາມາໃຊ້ ອັນດັບໜຶ່ງ ກຳມະຖານເຮົາຝຶກຕົວໃດ ຫຼາຍໆໃນຂ້ານ້ອຍແນະນຳໃຫ້ເບິ່ງລົມ ເບິ່ງລົມ ເບິ່ງກາຍນີ້ ເຮົາເບິ່ງກາຍ ເຮົາຮູ້ທີ່ກາຍ ເຮົາເຂົ້າໃຈເລື່ອງກາຍໄດ້ ເຮົາກໍຈົບທີ່ກາຍແລ້ວກໍແລ້ວ. ເລື່ອງໃຈເປັນເລື່ອງທີ່ເຂົ້າໃຈຍາກ ເລື່ອງສັບສົນ ເລື່ອງວຸ່ນວາຍ ເລື່ອງມີເຫດຜົນຕ່າງໆນານາ ຖ້າເຮົາຖິ້ມເລີຍ ເຮົາຢູ່ກັບກາຍໄດ້ແລ້ວ ຄືຈົບ ຄືໄວເລີຍ ບໍ່ຕ້ອງຍາວນານອີກ. ຈິດໃຈນີ້ມັນເປັນສິ່ງທີ່ຍາວນານ ມັນເປັນສິ່ງທີ່ມັນຈັບຕ້ອງບໍ່ໄດ້ ມັນຄືຝັນນະ ມັນຄືຄວາມຝັນ. ຮ່າງກາຍນີ້ເປັນສິ່ງແວດລ້ອມ ຮ່າງກາຍຕົວເຮົານີ້ເປັນສິ່ງແວດລ້ອມພາບທີ່ເຮົາເຫັນ ສ່ວນຈິດໃຈນີ້ມັນເປັນຄວາມຝັນ ຈັບຕ້ອງບໍ່ໄດ້. ເຮົາມາສຶກສາເບິ່ງ ໃຫ້ມັນເຫັນເລື່ອງກາຍນີ້ຊັດເຈນ ຈິດໃຈມັນກໍບໍ່ມີຫຍັງ ຈິດໃຈມັນກໍວ່າງໄປເລີຍ. ເມື່ອວ່າເຮົາເຫັນຮ່າງກາຍເຮົາມັນຊັດເຈນ ເບິ່ງລົມ ເບິ່ງລົມໃຫ້ມັນເຫັນມັນຊັດເຈນ ຮູ້ຈັກລົມ ຮູ້ຈັກຮ່າງກາຍຕົວເອງ ອາການເຄື່ອນໄຫວໄປມາ ລ້ຽວຊ້າຍລ້ຽວຂວາ ຮູ້ສຶກໂຕກັບກາຍ ຈິດໃຈມັນກໍວ່າງໄປເລີຍ ວ່າງຈາກຄວາມເຂົ້າໃຈຜິດໃນເລື່ອງຮ່າງກາຍນີ້ ຮ່າງກາຍ ເມື່ອວ່າເຂົ້າໃຈຮ່າງກາຍນີ້ເປັນທາດສີ່ ດິນ ນ້ຳ ໄຟ ລົມ ມາປະຊຸມລວມຕົວກັນ ເກີດຂຶ້ນຕາມເຫດຕາມປັດໄຈ ຕ້ອງແກ່ ເສື່ອມສະຫຼາຍ ດຽວເຈັບ ດຽວປ່ວຍ ບໍ່ເປັນໄປຕາມອຳນາດ ສຸດທ້າຍກໍຕ້ອງຕາຍ. ຮ່າງກາຍນີ້ເປັນທຳມະດາ ຮ່າງກາຍເຮົາກໍເປັນທຳມະດາ ຮ່າງກາຍເຂົາກໍເປັນທຳມະດາ. ເມື່ອວ່າມັນເປັນຈັ່ງຊີ້ແລ້ວ ຈິດໃຈມັນກໍບໍ່ມີຫຍັງ ຈິດໃຈມັນກໍຢູ່ກັບກາຍ ຈິດໃຈມັນກໍບໍ່ໄດ້ໄປທາງໃດ ມັນກໍຈົບຢູ່ນີ້ແຫຼະ. ນີ້ແຫຼະຄືການຢູ່ປັດຈຸບັນ ຄືການຮູ້ຊື່ໆ ຮູ້ແບບນີ້ແຫຼະ ຄືຢູ່ກັບກາຍນັ້ນເອງ. ເມື່ອວ່າຈິດໃຈເຮົາມາຢູ່ກັບກາຍໄດ້ ເຮົາຈະໄປທາງໃດ ມັນກໍສະບາຍ ມັນກໍສະບາຍ ເພາະຈິດໃຈເຮົາບໍ່ໄດ້ສົ່ງນອກເດ້ ບໍ່ໄດ້ຂ້ອງໄປທາງໃດ ກໍເຮັດຕາມປະເພນີ ຕາມສັງຄົມໄປ ແຕ່ໃຈເຮົາບໍ່ຂ້ອງ ໃຈເຮົາຢູ່ກັບກາຍ ມັນກໍຈົບ ຈົບສິ້ນການໄປຕໍ່ຍາວນານ ພົບຊາດຍາວນານ ຈົບສິ້ນຄວາມທຸກ. ທຸກເຮົາມັນຈະສຸດແບບນັ້ນເດ້. ເຮົາຈະຮູ້ວ່າ ໂອ້ ຄວາມທຸກເຮົານີ້ມັນມີທີ່ສຸດ ມັນສຸດແລ້ວ ສຸດແບບນັ້ນ ສຸດຢູ່ທີ່ກາຍນີ້ ເບິ່ງທີ່ກາຍ ຈົບທີ່ກາຍນີ້. ທຳອິດນີ້ເຮົາຕ້ອງເບິ່ງຕົວເອງກ່ອນ ເບິ່ງຕົວເອງເປັນສຳຄັນ. ຜູ້ອື່ນນະເປັນເລື່ອງທີສອງ. ເຮົາຕ້ອງໃຫ້ຄວາມສຳຄັນໃນການ ພະຍາຍາມຝຶກຫັດເບິ່ງຕົວເອງ ຢູ່ກັບຕົວເອງ ອັນນີ້ສຳຄັນສຸດ ທີ່ເຫຼືອເລື່ອງຮອງຂຶ້ນມາ ເລື່ອງອາຫານບໍ ເລື່ອງທີ່ຢູ່ອາໄສບໍ ເລື່ອງຮັກສາໂລກບໍ ເລື່ອງປັດໄຈສີ່ບໍ ອັນນັ້ນເປັນເລື່ອງລອງເດ້. ເຮົາຕ້ອງເອົາສຳຄັນເລື່ອງໃຈເຮົາ ໃຫ້ມັນຢູ່ປັດຈຸບັນ ຢູ່ກັບກາຍນີ້ໃຫ້ໄດ້. ແລ້ວທຸກມັນຈຶ່ງສຸດ. ຖ້າຍັງໄປສົນເລື່ອງທາງນອກຢູ່ ໄປສົນເລື່ອງອາຫານ ເລື່ອງຊິກິນຫຼາຍກິນໜ້ອຍ ເລື່ອງທີ່ຢູ່ ຢູ່ແບບນັ້ນຢູ່ແບບນີ້ ເຈີໝູ່ເພື່ອນແບບນັ້ນແບບນີ້ ເຈີສັງຄົມ ເຈີສະພາບແວດລ້ອມ ຮ້ອນໜາວ ທາງລຳບາກ ບາງທີເຮົາໄປສົນທາງນອກເລີຍ ມັນບໍ່ຖືກ. ເພິ່ນໃຫ້ສົນແຕ່ຕົວເອງ ສົນເບິ່ງລົມຫາຍໃຈ ສົນເບິ່ງຮ່າງກາຍຕົວເອງ ອາການເຄື່ອນໄຫວ ຮ່າງກາຍມັນເຄື່ອນໄຫວ ເຮົາບັງຄັບບໍ່ໄດ້ ບັງຄັບຍາກ. ຈິດໃຈກໍແຮ່ງຮ້າຍ ແລະ ແຮ່ງບັງຄັບບໍ່ໄດ້ລະຈິດໃຈ. ຮ່າງກາຍມັນຍັງບັງຄັບໄດ້ໜ້ອຍໜຶ່ງ ມັນບັງຄັບໄປບັງຄັບມາຊື່ ແຕ່ວ່າຈິດໃຈນີ້ບັງຄັບບໍ່ໄດ້ເລີຍ ມັນຈັບບໍ່ໄດ້ ບັງຄັບຍາກ. ສະນັ້ນເຮົາເບິ່ງຈິດ ເຮົາເບິ່ງກາຍເຮົາ ເບິ່ງກາຍແລ້ວມັນກະຝຶກໃຈ ໃຈມັນກະຝຶກໄປນຳ ຈົນກວ່າມັນຊິເຂົ້າໃຈ ແລ້ວມັນກະຈະຢູ່ສະບາຍ ຢູ່ແບບໃດກໍໄດ້. ຖ້າ ຈົນກວ່າເຮົາຈະເຂົ້າໃຈ. ຄືເຮົາໃສ່ໃຈຢູ່ແຕ່ລົມຂອງເຮົານັ້ນແຫຼະ ຄືເຮັດແບບບໍ່ມີເຮົາລະ ຄືເຮັດແບບບໍ່ສົນຢ່າງອື່ນລະ ຄືເຮົາຢູ່ກັບເຮືອນຂອງເຮົາ ຢູ່ກັບຮ່າງກາຍຂອງເຮົາ ຢູ່ກັບການເຄື່ອນໄຫວ ຢູ່ກັບການເຫັນ ຄືວິດີໂອກ້ອງຖ່າຍຮູບຫັ້ນນະ ຄູບາ ເຫັນບໍ່? ໃຫ້ເຫັນແບບນັ້ນເດ້ ເຫັນມັນ ໃຫ້ເບິ່ງທາງນອກເປັນຮູບພາບ ເປັນວິດີໂອ ເປັນຕົວລະຄອນໄປ. ເຮົາກໍເປັນຕົວລະຄອນໜຶ່ງທີ່ສະແດງຂຶ້ນມາ. ໃຫ້ໃຈມັນວ່າງແບບນັ້ນ ວ່າງຄືດິນ ວ່າງຄືອາກາດ. ໃຫ້ໃຈມັນຈຶ່ງເປັນຈັ່ງຊັ້ນ ເຮົາກໍຢູ່ກັບລົມ ຢູ່ກັບລົມຂອງເຮົາ ດຶງໃຫ້ມັນຢູ່ກັບລົມ. ເຮົາເຮັດ ເຮົາຍ່າງກໍຢູ່ກັບລົມ ຢືນກໍຢູ່ກັບລົມ ເວົ້າກໍຢູ່ກັບລົມ ເຮັດວຽກກໍຢູ່ກັບລົມ. ນີ້ແຫຼະເອີ້ນວ່າຢູ່ແບບ ຢູ່ສະເພາະຕົວເຮົາ. ຜູ້ອື່ນເວົ້າກໍໄດ້ຍິນຢູ່ ໄດ້ຍິນຢູ່ ໄດ້ຍິນຢູ່ຊື່ໆ ຜູ້ອື່ນເວົ້າກໍໄດ້ຍິນຢູ່ ແຕ່ເຮົາກໍຢູ່ກັບລົມຂອງເຮົາ ຢູ່ກັບຈຸດຂອງເຮົາ. ຄືເຮົາຂັບລົດນັ້ນແຫຼະ ແມ່ນບໍ່? ເຮົາຂັບລົດຜ່ານໄປ ລົດມັນກໍແລ່ນໄປ ເຮົາກໍເຫັນຕາມຂ້າງທາງມັນມີເສົາໄຟ ມັນມີຕົ້ນໄມ້ ຜ່ານໄປ ຜ່ານໄປ ເຮົາກໍເຫັນຊື່ໆ ແມ່ນບໍ່? ເຫັນຊື່ໆ ແຕ່ເຮົາບໍ່ໄດ້ຄິດເດ້ ແມ່ນບໍ່? ເຮົາກໍຢູ່ນຳລົດນັ້ນແຫຼະ ເຮົາກໍເຫັນຂ້າງທາງມັນຜ່ານ ຜ່ານ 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 ຜ່ານນັ້ນແຫຼະ ແລ້ວເຮົາກໍບໍ່ນັ້ນ ເຮົາຕ້ອງມີເຄື່ອງຢູ່ຂອງເຮົາ ຄືຄຳນ້ອຍວ່າ ເປັນນຳເຮົາບໍ່ມີເຄື່ອງຢູ່. ໄດ້ຍິນສຽງຂຶ້ນມາກະທົບລະ ໃຈເຮົາມັນສະເທືອນ ເພາະໃຈເຮົາບໍ່ມີເຄື່ອງຢູ່ ໃຈເຮົາບໍ່ມີທີ່ຕັ້ງທີ່ໝັ້ນຄົງ ຄືຄວາມເປັນກາງນະ ໃຈເຮົາຍັງບໍ່ມີຄວາມເປັນກາງ ນັ້ນລະຄືເຮືອນ. ບໍ່ມີສະມາທິກໍໄດ້ ບໍ່ມີຄວາມຕັ້ງໝັ້ນ ບໍ່ມີເລກສູນ ບໍ່ໄດ້ຢູ່ຈຸດເລກສູນ ບໍ່ໄດ້ຢູ່ຈຸດເລີ່ມຕົ້ນ ບໍ່ໄດ້ຢູ່ກັບປັດຈຸບັນ ບໍ່ຢູ່ກັບລົມຫາຍໃຈ ນີ້ມັນຈະເປັນຈັ່ງຊັ້ນ ມັນຈະບໍ່ວ່າງ ເວລາຖືກກະທົບມາ ມັນມີຕົວຕົນເດ້ ມັນກະທົບ ຄືຂ້ານ້ອຍວ່າ ໃຫ້ຮູ້ຊື່ໆ ຮູ້ຢູ່ຈຸດເດີມ ຮູ້ຢູ່ທີ່ປັດຈຸບັນນະ ຮູ້ລົມຫາຍໃຈເນາະ ລົມຫາຍໃຈເຂົ້າ ລົມຫາຍໃຈອອກນະ ຮູ້ສ່ຳນີ້ ນີ້ຄືເອີ້ນວ່າການກ້າວກັບສູ່ຄວາມວ່າງເດ້ ການກ້າວສູ່ຄວາມເປັນກາງ ກ້າວສູ່ສະມາທິ ເມື່ອເຮົາຢູ່ແຕ່ລົມຫາຍໃຈເດ້ ຢູ່ແຕ່ລົມຫາຍໃຈນີ້ ເຮົາກໍເຮັດໄປ ເຮັດໄປ ແຕ່ສົນໃຈ ເຮົາກໍສົນໃຈແຕ່ລົມ ເຮົາຍ່າງຕາມທາງເນາະ ເຮົາກໍສົນໃຈແຕ່ລົມ ໄດ້ຍິນເຂົາເວົ້າ ເຮົາກໍເວົ້ານຳເຂົາ ເຮົາກໍສົນໃຈແຕ່ລົມ ປາກເຮົາເວົ້າຢູ່ ແຕ່ສົນໃຈແຕ່ລົມ ນີ້ຄືເຮົາຢູ່ໂດຍມີຖານ ໂດຍຄວາມເປັນກາງ ເຮົາຢູ່ແບບນີ້ນະ ຢູ່ແບບນີ້ ຢູ່ໂດຍຊອບແບບນີ້ ຢູ່ໂດຍຊອບ ຢູ່ໂດຍມັກແບບນີ້ ຢູ່ໄປເມື່ອສົມຄວນແກ່ເຫດນີ້ ເຮົາກໍຈະເຂົ້າໃຈ ແລ້ວກໍຈະບໍ່ທຸກ ຈະສິ້ນທຸກເລີຍ ແຕ່ເຮົາຕ້ອງມີເຄື່ອງຢູ່ເດ້ ຖ້າບໍ່ມີເຄື່ອງຢູ່ ເຮົາສິ້ນທຸກບໍ່ໄດ້ ເຮົາດັບທຸກບໍ່ໄດ້ເດ້ ສຳຄັນເຄື່ອງຢູ່ເດ້ ຕ້ອງມີເຄື່ອງມືເຄື່ອງຢູ່ ເຄື່ອງມືເຄື່ອງຢູ່ກໍຄືກຳມະຖານປະຈຳໃຈຂອງເຮົາລະ ເຮົາຕ້ອງຝຶກກຳມະຖານປະຈຳໃຈຂອງເຮົາ ນີ້ຄືເຄື່ອງຢູ່ ເຮົາຈະຢູ່ໄດ້ປອດໄພ ຈະບໍ່ມີອັນຕະລາຍ ອັນຕະລາຍທາງສຽງ ເມື່ອເຮົາໄດ້ຍິນສຽງ ໃຈເຮົາຈະບໍ່ຖືກສຽງກະທົບ ເມື່ອວ່າເຮົາເຫັນທາງຕາ ເຮົາກໍຈະບໍ່ມີພາບທາງຕາມາກະທົບເຮົາ ເຮົາກໍຢູ່ໂດຍປອດໄພ ການປະຕິບັດກຳມະຖານ ໃສ່ໃຈແຕ່ລົມ ບໍ່ມີຄວາມໝາຍ ຄວາມໝາຍນະ ຜູ້ອື່ນກໍບໍ່ໄດ້ມີຄວາມໝາຍເດ້ ແຕ່ວ່າທີ່ມີຄວາມໝາຍຄືເຮົາເອງ ເຮົາແຫຼະເປັນຜູ້ມີຄວາມໝາຍ ໃນໂລກນີ້ມັນມີແຕ່ເຮົາເດ້ຄູບາ ໃນໂລກນີ້ມັນມີແຕ່ເຮົາເດ້ ໄອ້ຕົວຈິງກໍຄືຕົວເຮົາພີ້ ຕົວຍຶດກໍຄືຕົວເຮົາພີ້ ຕົວຢາກກໍຄືຕົວເຮົາພີ້ ຕົວທຸກກໍຄືຕົວເຮົາພີ້ ຜູ້ດຽວ ຜູ້ອື່ນຈະດ່າກໍຕາມ ຜູ້ອື່ນຈະຕີກໍຕາມ ຜູ້ອື່ນຈະຂ້າກໍຕາມນີ້ ຜູ້ອື່ນນະບໍ່ໄດ້ມີຄວາມສຳຄັນ ບໍ່ໄດ້ມີຫຍັງເດ້ ແຕ່ຜູ້ທີ່ມີກໍຄືຕົວເຮົາພີ້ ເຮົາເກັບ ເຮົາຈຳເອົາທັງໝົດ ເຮົາເປັນຜູ້ຍຶດ ເປັນຜູ້ສຳຜັດເອົາທັງໝົດເດ້ ສົມມຸດວ່າຜູ້ອື່ນຖືກມີດແທງນີ້ ກໍບໍ່ໄດ້ເຈັບ ບໍ່ໄດ້ຫຍັງເດ້ ແມ່ນບໍ່? ແຕ່ຖ້າເຮົາຖືກແທງ ເຮົາເຈັບ ແມ່ນບໍ່? ແມ່ນບໍ່? ທຸກຢ່າງມັນຢູ່ທີ່ເຮົາເດ້ ທຸກຢ່າງມັນເກີດມາຈາກເຮົາເດ້ ທຸກຢ່າງມັນເປັນຕົວເຮົາທັງໝົດເດ້ ໄປປຸງແຕ່ງ ໄປໃຫ້ຄວາມໝາຍ ໄປໃຫ້ຄ່າເອງ ຖ້າວ່າຕົວເຮົາວ່າງນີ້ ຜູ້ອື່ນມັນກໍວ່າງທັງໝົດ ຜູ້ອື່ນມັນບໍ່ມີຫຍັງຢູ່ແລ້ວ ທຸກຢ່າງມັນກໍບໍ່ມີຫຍັງຢູ່ແລ້ວ ແຕ່ທີ່ມີກໍຄືຕົວເຮົາພີ້ເປັນຕົວມີນີ້ ພະພຸດທະເຈົ້າເພິ່ນໃຫ້ສອນໃຫ້ຮູ້ຈັກຕົວເຮົາ ແລ້ວກໍມັນຈຶ່ງຊິຈົບ ຫົນທາງຂອງພະພຸດທະເຈົ້ານີ້ ຄືຫົນທາງຮູ້ຈັກຕົວເອງ ບໍ່ໄດ້ໄປຮູ້ຈັກຜູ້ອື່ນເດ້ ບໍ່ໄດ້ສອນໃຫ້ຮູ້ຈັກນັ້ນຮູ້ຈັກນີ້ນີ້ ທຸກຢ່າງຈະມາສູ່ຕົວເອງທັງໝົດ ຈະມາສູ່ຕົວຕົນທັງໝົດ ຂອງຕົວເອງທັງໝົດ ເຮົາຮ້ອນ ເຮົາກໍຮ້ອນຜູ້ດຽວ ເຮົາໜາວ ເຮົາກໍໜາວຜູ້ດຽວ ເຮົາຮູ້ສຶກເຖິງອາລົມທີ່ບໍ່ພໍໃຈ ເຮົາກໍຮູ້ສຶກຜູ້ດຽວ ສິ່ງອື່ນມັນເປັນພາສາບັນຍັດທັງໝົດ ຜູ້ອື່ນກໍບັນຍັດທັງໝົດ ອັນນີ້ລາວດ່າ ອັນນີ້ກໍເປັນພາສາບັນຍັດ ບໍ່ໄດ້ມີຄວາມໝາຍຫຍັງ ລາວດຳ ລາວຂາວ ລາວເຮັດແບບນັ້ນ ເຮັດແບບນີ້ ລາວເວົ້າແບບນັ້ນ ລາວເວົ້າແບບນີ້ ອັນນັ້ນເປັນພາສາບັນຍັດທັງໝົດ ບັນຍັດວ່າ ອັນນີ້ຕົວຕົນຜູ້ນີ້ຊື່ທ້າວ ກ ທ້າວ ງ ອັນນີ້ຄືຄຳດ່າຄຳຊົມ ບັນຍັດເດ້. ແຕ່ຜູ້ໃຫ້ຄວາມໝາຍຄືຕົວເຮົາເດ້. ຜູ້ທີ່ຄິດ ເຮົານີ້ເກີດມາແລ້ວ ເຮົາເຫັນເຂົາເວົ້າແບບນັ້ນ ແລ້ວເຮົາກໍເວົ້າຕາມເຂົາ ແມ່ນບໍ່? ອັນນີ້ການກິນເຂົ້າເດີ ແມ່ສອນກິນເຂົ້າ ອັນນີ້ຍ່າງ ອັນນີ້ນັ່ງ. ເຮົາເກີດມາເຮົາຈຶ່ງຮູ້ຕາມຫຼັງເດ້ ຮູ້ພາສາບັນຍັດຕາມຫຼັງ ເຮົາໄປຍຶດເອົາພາສາບັນຍັດ ແຕ່ຜູ້ຍຶດ ຜູ້ຮູ້ ຜູ້ຈັບຕ້ອງຄືເຮົາ. ສະນັ້ນເພິ່ນໃຫ້ ບໍ່ໃຫ້ໄປສົນໃຈທາງນອກ ໄປສົນໃຈໂລກ ເພາະໂລກມັນບໍ່ມີຄວາມໝາຍ ມັນບໍ່ມີຄວາມໝາຍ ມັນບໍ່ສຸດເດ້. ຖ້າເຮົາໄປສົນໃຈທາງນອກນີ້ ມັນບໍ່ມີທາງສຸດເດ້ ມັນຈະຍາວໄປເລື້ອຍເດ້. ເພິ່ນຈຶ່ງໃຫ້ຖິ້ມ ໃຫ້ວາງຫັ້ນນະ ເພາະມັນບໍ່ສຸດເດ້ ມັນເປັນເລື່ອງດຽວດ່າ ແລ້ວກໍຊົມອີກ ດຽວດ່າກໍຊົມອີກ ໄປສົນໃຈ ມັນບໍ່ສຸດ ມັນເປັນເລື່ອງທີ່ມີຕະຫຼອດການຢູ່ແລ້ວນີ້ ເລື່ອງຂອງໂລກຫັ້ນນະ ເລື່ອງສັງຄົມ ເລື່ອງຄຳຊົມຄຳດ່າ. ເຖິງວ່າເຮົາບໍ່ເກີດມາ ມັນກໍມີຢູ່ ບັດນີ້ເຮົາເກີດມາແລ້ວ ເຮົາກໍໄປຍຶດເອົາ ໄປຍຶດເອົາຊົ່ວຂະນະທີ່ເຮົາມີຊີວິດນີ້ 10 ປີ 20 ປີ 100 ປີ ເຮົາກໍຕາຍແລ້ວ ແລ້ວກໍໝົດ ນີ້ ຄຳດ່າເຮົາກໍບໍ່ໄດ້ຍິນແລ້ວ. ເຮົາໄປເກີດບ່ອນໃໝ່ ເຮົາກໍເຈີບ່ອນໃໝ່ ກະທົບບ່ອນໃໝ່ ເຈີເລື່ອງນັ້ນເລື່ອງນີ້ ມັນກໍບໍ່ສຸດອີກ ເພາະວ່າຕົວບັນຫາມັນຄືຕົວເຮົາ ຕົວເຮົາ. ສະນັ້ນ ເມື່ອເຮົາເຫັນວ່າຕົວເຮົານີ້ເປັນສາເຫດ ເຮົາກໍທຸ່ມກຳລັງວ່າຊະ ສະຫຼະທັງໝົດທາງນອກຫັ້ນນະ ສົນໃຈຕົວເອງຢ່າງດຽວນີ້ ມັນກໍຈຶ່ງຊິຈົບ ຈົບຢູ່ທີ່ຕົວເອງ. ຄືຄົນວ່າແຫຼະ ໃນໂລກນີ້ມັນບໍ່ມີໃຜ ມັນບໍ່ມີຫຍັງ ມັນມີແຕ່ເຮົາ. ຜູ້ອື່ນນະເປັນພຽງໄດ້ແຄ່ຄຳສອນເດ້ ເປັນແຄ່ຕົວຢ່າງ. ຖ້າເຮົາມີປັນຍາພໍ ເຮົາກໍຈະເອົາສິ່ງອື່ນ ຮູບພາບ ສຽງອື່ນມາສອນເຮົາໄດ້. ຖ້າເຮົາມີປັນຍາ ເຮົາກໍຈະເອົາຮູບພາບພຸດທະເຈົ້າ ສຽງທຳມະພຸດທະເຈົ້າ ສຽງດ່າ ສຽງຊົມ ສຽງນົກ ສຽງໝາ ສຽງແມວ ສຽງເປັດ ສຽງໄກ່ ມາສອນເຮົາໄດ້ນີ້. ສອນຕົວເອງໃຫ້ຢູ່ກັບໂລກແນວໃດ ຢູ່ກັບໂລກແບບບໍ່ທຸກຫັ້ນນະ. ພຸດທະເຈົ້າມັນກໍເປັນແຄ່ເຄື່ອງສອນ ເຄື່ອງຕົວຢ່າງ ຂ້ານ້ອຍກໍເປັນຕົວຢ່າງ ເປັນພາບແບບຢ່າງ ໝູໝາເປັດໄກ່ ເຮືອນຊານ ມັນກໍເປັນພາບຕົວຢ່າງແບບຢ່າງພາຍນອກ. ມັນບໍ່ແມ່ນຕົວເຮົາເດ້ ມັນບໍ່ແມ່ນຕົວເຮົາເດ້. ໂດຍ ຄູບາເຂົ້າໃຈຢູ່ບໍ່? ໂອເຄ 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 ໂຊກດີ ໂຊກດີ.